ບາຍດີ ສະບາຍດີທຸກຄົນ ແລະກະສະບາຍດີຜູ້ທີ່ວ່າມັກຫາເງິນທາງອອນລາຍເນາະ. ສຳລັບຂ້ອຍເອງ ມື້ນີ້ຈະມີແອັບ ຫຼືວ່າແພລດຟອມເນາະ ມາແນະນຳໃນການ ກ່ຽວກັບການເບິ່ງຮູບເງົາເນາະ, ການເບິ່ງວິດີໂອ ຫຼືວ່າການເບິ່ງຮູບເງົາ. ໃນການເບິ່ງວິດີໂອ ການເບິ່ງຮູບເງົາເນາະ. ການເບິ່ງງ່າຍໆ ປະມານ 1 ຫາ 2 ນາທີ ເຮົາກະສາມາດມີເງິນແລ້ວ ສາມາດມີລາຍໄດ້ແລ້ວເນາະ. ເຮົາຈະເຮັດຜ່ານແພລດຟອມ HY ເນາະ. ຕໍ່ໄປມີແຕ່ເຮົາຈະເຂົ້າໃນຂັ້ນຕອນການສະໝັກໄປເລີຍເນາະ. ເມື່ອມີຜູ້ແນະນຳໄດ້ສົ່ງລິງໃຫ້ເຮົາເນາະ, ໄດ້ສົ່ງລິງໃຫ້ເຮົາສະໝັກ, ເຮົາກະສາມາດກົດບ່ອນລິງສະໝັກເນາະ, ກົດບ່ອນລິງສະໝັກ ແລ້ວເຮົາຈະປະກອບຂໍ້ມູນເນາະ, ຈະເປັນເບີໂທລະສັບ ແລ້ວກະຕັ້ງລະຫັດຜ່ານ, ຕັ້ງລະຫັດຜ່ານຢືນຢັນເນາະ, ແລ້ວກະໃສ່ລະຫັດທາງຂ້າງນີ້. ຕົວຢ່າງເຮົາຈະປະກອບຂໍ້ມູນໄປເລີຍເນາະ. ທີສອງແມ່ນເຮົາຈະຕັ້ງລະຫັດຜ່ານ. ໃນການຕັ້ງລະຫັດຜ່ານນີ້ ເພາະວ່າຜ່ານມາຂ້ອຍກະເຄີຍເຮັດແລ້ວເນາະ, ແຕ່ລະແອັບມັນກະຄ້າຍໆຄືກັນເນາະ, ເຮົາກະໃສ່ມີແຕ່ຕົວເລກ ແລ້ວກະຕົວອັງກິດ ຫຼືວ່າຕົວອັງກິດ ຈາກນັ້ນກະໃສ່ຕົວເລກເນາະ. ແຕ່ວ່າສຳລັບລະຫັດຜ່ານນີ້ ຫຼືວ່າເບີນີ້ ໃຫ້ເຮົາຈື່ ເວລາເຮົາເຂົ້າສູ່ລະບົບມັນຈຶ່ງໄດ້ເນາະ. ຖ້າວ່າເຮົາລືມລະຫັດນີ້ ເຮົາກະບໍ່ສາມາດເຂົ້າສູ່ລະບົບແອັບ ຫຼືວ່າແອັບຂອງເຮົາ ຫຼືວ່າບໍລິສັດຂອງເຮົາໄດ້ເນາະ. ຕົວຢ່າງຫ້ອງທີສາມແມ່ນໃສ່ຕົວເລກທາງຂ້າງນີ້, ຕົວຢ່າງຂອງຂ້ອຍຄື 5985 ເນາະ, ເຮົາກະສາມາດໃສ່ເລີຍເນາະ 5985. ແລ້ວກະຫ້ອງທີສີ່ແມ່ນລະຫັດເຊີນ. ສຳລັບລະຫັດເຊີນນີ້ບໍ່ໃຫ້ປ່ຽນເນາະ, 2846376 ນີ້ບໍ່ໃຫ້ປ່ຽນ. ຖ້າວ່າຜູ້ໃດບໍ່ທັນມີລະຫັດເຊີນນີ້ ກະສາມາດໃສ່ລະຫັດນີ້ໄດ້ ເປັນລະຫັດເຊີນຂອງຕົວເອງເນາະ, ລະຫັດ 2846376 ເນາະ. ເມື່ອເຮົາປະກອບຂໍ້ມູນສຳເລັດແລ້ວ ເຮົາກະສາມາດກົດບ່ອນລົງທະບຽນນີ້ ກົດໄປເລີຍເນາະ. ໂອເຄ ຖືວ່າລົງທະບຽນສຳເລັດແລ້ວເນາະ. ກະຖືວ່າເຮົາຈະໄດ້ເຂົ້າໃນໜ້າຕາຂອງແອັບ ຈະເຫັນແບບນີ້ເນາະ. ເຮົາກະສາມາດເບິ່ງຂໍ້ມູນ. ຖ້າວ່າເຮົາສະໝັກທຳອິດ ເຮົາຈະໄດ້ 3000 ກີບເນາະ. ລາຍໄດ້ຂອງມື້ນີ້ແມ່ນຈາກເຮົາສະໝັກປຶບ ເຮົາຈະໄດ້ເລີຍເນາະ 3000. ແລ້ວຈາກນັ້ນກະຄືຕອນນີ້ມັນຈະມີສະໝັກທຳອິດເນາະ, ເຮົາຈະມີໃນການຝຶກງານ ຫຼືວ່າໃນການເບິ່ງວິດີໂອເນາະ, ກະຄືສູນນີ້ H0 ນີ້ ເຮົາກົດເຂົ້າບ່ອນນີ້ເນາະ, ມັນຈະມີງານໃຫ້ເຮົາເບິ່ງສາມງານຕໍ່ມື້. ຖືວ່າລາຍໄດ້ຕໍ່ງານແມ່ນເຮົາຈະໄດ້ຄື 2000 ກີບຕໍ່ງານເນາະ. ເຮົາຈະໄດ້ ໃນການເບິ່ງນີ້ ເຮົາກະສາມາດເລືອກເບິ່ງວ່າວິດີໂອໃດເຮົາສົນໃຈຫຼິ້ນ ເຮົາສົນໃຈເບິ່ງ ມັນຄືຊິມ່ວນ ເຮົາກະສາມາດກົດເບິ່ງວິດີໂອນັ້ນເນາະ. ນີ້ມັນມີຫຼາຍວິດີໂອ ຫຼາຍກາຕູນ ສຳລັບເຮົາຢາກເບິ່ງເນາະ. ຜູ້ໃດທີ່ສົນໃຈ ຕົວຢ່າງຂອງຂ້ອຍຈະເຂົ້າເບິ່ງ ນີ້ເຂົ້າເບິ່ງຕົວນີ້ ແລ້ວຈາກນັ້ນກົດບ່ອນຮູບ. For the first time in New York history, a room full of people ໃຫ້ມັນຮອດ 6 ວິ froze to ຫາຫົກນີ້ມັນກະຢຸດ ແລ້ວເຮົາກະສາມາດສົ່ງງານສຳເລັດເນາະ. ນີ້ສຳເລັດ. ຖ້າວ່າເຮົາຢາກເບິ່ງວິດີໂອນີ້ໃຫ້ມັນສຸດ ເຮົາກະສາມາດເປີດອີກເນາະ. In July. ຖ້າວ່າຢາກເບິ່ງກະສາມາດ ແລ້ວກະເຮັດວິດີໂອຕໍ່ໄປອີກເນາະ. ເຮົາກະເຮັດແບບນີ້ I want people to hear my voice. ເຂົ້າມາໃນບໍລິສັດນີ້ກະບໍ່ມີຄຳວ່າຜິດຫວັງເນາະ, ມີແຕ່ລາຍໄດ້ຢ່າງດຽວ. ໄດ້ທັງເບິ່ງຮູບເງົາ ແລ້ວກະໄດ້ທັງເງິນເນາະ, ແລ້ວກະສົ່ງນີ້. ໂອເຄເນາະ, ຖືວ່າສຳເລັດແລ້ວ ໃນງານຂອງເຮົາເຮັດສາມງານຕໍ່ມື້ເນາະ. ນີ້ຖືວ່າລາຍໄດ້ຂອງເຮົາແມ່ນ 7000 ເນາະ. ສຳລັບແບບນີ້ ໃນການສະໝັກທຳອິດເນາະ ເຮົາຈະມີແຕ່ເຂົ້າເບິ່ງບ່ອນນີ້ ເບິ່ງວິດີໂອຟຣີກ່ອນເນາະ. ຖ້າວ່າຕໍ່ໄປເຮົາຈະເຫັນວ່າມີຄວາມສົນໃຈເນາະ ຢາກສ້າງລາຍໄດ້ ເຮົາກະສາມາດເຂົ້າມາລົງທຶນ ຫຼືວ່າມາຝາກເງິນເຂົ້າໃນລະບົບເນາະ. ຝາກເງິນກໍຄື 300,000 ກີບຂຶ້ນໄປເນາະ. ຕົວຢ່າງເຮົາກໍສາມາດເບິ່ງ ເຮົາສາມາດເຂົ້າເບິ່ງຂໍ້ມູນຂອງບໍລິສັດໄດ້ເນາະ. ເຮົາອ່ານ ຖ້າວ່າມີຄວາມສົນໃຈ ສາມາດອ່ານ ຢາກຮູ້ຕົວໃດເຮົາກໍສາມາດອ່ານໝົດເນາະ. ສຳລັບຄລິບນີ້ ຫຼືວ່າວິດີໂອນີ້ ໃນການສະໝັກ ແລະກະເຮັດງານຟຣີເນາະ ສອງສາມວິດີໂອຕໍ່ມື້ ກໍຄືເຮົາຈະໄດ້ປະມານ 6,000 ກີບເນາະ. ນີ້ຖືວ່າສະໝັກທຳອິດເຮົາໄດ້ 9,000 ໄປເລີຍເນາະ. ສຳລັບແອັບໂຕນີ້ມັນຈະມີຫຼາຍແຮງໃນຊ່ອງທາງການຫາເງິນເນາະ. ດຽວຊິພາເຮັດແຕ່ລະຂັ້ນຕອນ ຂັ້ນຕອນ ມີແຕ່ຝາກໃຫ້ທຸກຄົນກົດໄລ ກົດແຊ ກົດຕິດຕາມ ແລ້ວກະເພື່ອບໍ່ໃຫ້ພາດໃນວິດີໂອຕໍ່ໄປເນາະ ໃນການຫາເງິນຈາກແພລດຟອມ ຫຼືວ່າຈາກເວັບ ຈາກແອັບໃດແອັບໜຶ່ງເນາະ ກໍຝາກຕິດຕາມໄວ້.